ລຸງຄົນໜຶ່ງເນາະ ທີ່ເຂົ້າມາຄອມເມັນ ເວົ້າໃຫ້ແອດມິນເນາະ ວ່າແອດມິນນີ້ມີອະຄະຕິຕໍ່ຊາດວ່າຊັ້ນ. ຊິເປັນຈັ່ງໃດໄປເບິ່ງກັນ. ກາບສະຫວັດດີຄັບ FC ທາງຝັ່ງໄທ ແລະກະສະບາຍດີພີ່ນ້ອງລາວທຸກໆທ່ານເນາະ ເນາະ. ມື້ນີ້ພົບພໍ້ກັນອີກເຊັ່ນເກົ່າເຊັ່ນເດີມໃນຊ່ອງ One Thing to Know ຫຼືວ່າໜຶ່ງເລື່ອງຕ້ອງຮູ້. ມາເບິ່ງເນາະ ເພິ່ນເຂົ້າມາຄອມເມັນວ່າເພິ່ນຄອມເມັນຈັ່ງໃດ. ເຂົາຖາມເຈົ້ານ້ອງຊາຍ ກໍຕອບໃຫ້ເຂົາມັນຕົງກັບປະເດັນຄຳຖາມເຂົາແດ່ວ່າຊັ້ນ. ຄິດວ່າຄືຊິດີຖ້າຕອບເຂົາໄດ້. ອັນນີ້ແມ່ນຫຍັງ ຕອບບຸກປ່າບຸກປ່າໄປທົ່ວທີບທົ່ວແດນ. ມັນບໍ່ສົມກັບນ້ອງໂຕ້ແຍ້ງ ແລ້ວກໍມີອະຄະຕິກັບປະເທດຊາດບ້ານເກີດເມືອງນອນຂອງຕົວເອງວ່າຊັ້ນ. ຂ້ອຍກໍຄິດວ່າເຈົ້າຜູ້ໜຶ່ງມີແນວຄິດ ຄວາມຄິດທີ່ອາດຈະຮູ້ໄດ້ດີໃນຫຼາຍໆເລື່ອງຕໍ່ກັບປະເທດຊາດຂອງຕົວເອງ. ເນາະ ແອດມິນກໍພໍເຂົ້າໃຈ ກໍບໍ່ໄດ້ຮູ້ເບິດທຸກຢ່າງ ໂດຍສະເພາະເລື່ອງການບໍລິຫານເປັນແນວໃດ ແອດມິນກໍບໍ່ໄດ້ຮູ້ເຖິງຂະໜາດນັ້ນຫຼອກນະພີ່ນ້ອງ. ແຕ່ແອດມິນຮູ້ເນາະ ໃນສິ່ງທີ່ເຫັນ. ສິ່ງທີ່ເຫັນແນວໃດ? ກໍຄືສິ່ງທີ່ພະນັກງານຖືກກະທຳ ກໍຄືໃນຄລິບນັ້ນແຫຼະ. ແອດມິນກໍອອກມາເວົ້າບາດນີ້ ອອກມາວິຈານເນາະ ອອກມາກະຕຸ້ນສັງຄົມ. ນ້ຳປະປານີ້ກໍຊິໄດ້ໄລ່ເນາະ ພະນັກງານຄົນນີ້ອອກໄປ ຫຼືວ່າເອົາໄປຫຍັງກໍໄດ້ ທີ່ບໍ່ໃຫ້ມັນມີເລື່ອງແບບນີ້ເກີດຂຶ້ນ. ເທົ່າກັບວ່າແອດມິນສ້າງປະໂຫຍດ ເພາະວ່າຫຍັງ? ໃນຄລິບນັ້ນທີ່ລາວມາຄອມເມັນນີ້ ແອດມິນຕອບເນາະ ຄູຄົນໜຶ່ງທີ່ລາວເຂົ້າມາເນາະ ຖາມວ່າແອດມິນນີ້ເຮັດຫຍັງກັບປະເທດຊາດ ສ້າງປະໂຫຍດຫຍັງ? ແອດມິນກໍຕອບວ່າມັນມີອຸປະສົງອຸປະທານເນາະ ມີຫຼາຍລະດັບ ທຸກຄົນມີປະໂຫຍດເບິດ. ປະຊາຊົນທຸກຄົນນີ້ເສຍພາສີໃຫ້ລັດນີ້ ເທົ່າກັບມີປະໂຫຍດໃຫ້ກັບປະເທດແລ້ວ. ແອດມິນເວົ້າຜິດຊັ້ນບໍ່ພີ່ນ້ອງ? ການເສຍພາສີນີ້ກໍຍັງບໍ່ໄດ້ຖືວ່າເປັນປະໂຫຍດບໍ່ພີ່ນ້ອງ? ເພາະວ່າຫຍັງ? ເພາະວ່າຄົນລາວນີ້ຍັງຄິດວ່າການສ້າງປະໂຫຍດໃຫ້ປະເທດຊາດຕ້ອງໄປເປັນທະຫານ ຕ້ອງໄປເປັນນັກການເມືອງ. ຄົນລາວເນາະ ສ່ວນຫຼາຍຄິດແນວນີ້ອີ່ຫຼີພີ່ນ້ອງ. ຈັ່ງເອີ້ນວ່າສ້າງປະໂຫຍດໃຫ້ປະເທດຊາດ. ກໍແອດມິນກໍໄດ້ບອກແລ້ວວ່າ ນັບຕັ້ງແຕ່ຜູ້ທີ່ເກັບຂີ້ເຫຍື້ອ ກວາດຕະຫຼາດ ກວາດຖະໜົນຫົນທາງ ກໍຍັງມີປະໂຫຍດຕໍ່ປະເທດຊາດ. ຖ້າບໍ່ມີເນາະ ຄັນບໍ່ມີພະນັກງານມາເກັບກວາດຂີ້ເຫຍື້ອ ບາງຄົນ ໂອ້ ລັງກຽດແຮງ ບໍ່ເຮັດ ຂີ້ເຫຍື້ອນີ້ຊິຕັດຄໍກໍບໍ່ຍອມໄປເຮັດ. ຖ້າທຸກຄົນຄິດແບບນີ້ ຂີ້ເຫຍື້ອລົ້ນບ້ານລົ້ນເມືອງ ເປັນຈັ່ງໃດພີ່ນ້ອງ? ນີ້ຄືຍົກຕົວຢ່າງໃຫ້ເບິ່ງເນາະ ການເສຍພາສີເນາະ ອາຊີບການງານ ນັບຕັ້ງແຕ່ພໍ່ຄ້າແມ່ຄ້າ ຊາວນາ ຊາວສວນ ຊາວໄຮ່ ຫຼືຕຳຫຼວດ ທະຫານ ຈົນຮອດລະດັບສູງ ລ້ວນແລ້ວແຕ່ມີປະໂຫຍດຕໍ່ກັນ ເປັນອຸປະສົງອຸປະທານເນາະ. ຊາວໄຮ່ຊາວນາກໍມີປະໂຫຍດຕໍ່ລະດັບທະຫານ ລະດັບນາຍົກ ລະດັບຫຍັງ ເພາະວ່າຫຍັງ? ເຂົາເຮັດໄຮ່ເຮັດນາ ໂອເຄ ບາງຄົນບອກ ເງິນຂອງເຮົາຊື້ ຖ້າປະເທດຊາດບໍ່ມີຊາວນາ ຊິເອົາເຂົ້າມາແຕ່ໃສກິນ? ກໍເປັນອຸປະສົງອຸປະທານ ໂອເຄ ເຂົາເອົາເງິນນຳເຮົາ ແຕ່ເຮົາກໍຕ້ອງອາໄສເຂົາເຮັດອາຊີບນີ້ຄືກັນ ເພາະວ່າເຮົາຊິໄດ້ໄປເຮັດອາຊີບອື່ນ ໄປເປັນຄູ ໄປເປັນຫຍັງ ອຸປະສົງອຸປະທານ ລ້ວນແລ້ວແຕ່ມີປະໂຫຍດຕໍ່ກັນເບິດ. ປະໂຫຍດມີທັງຮູບປະທຳ ມີທັງນາມປະທຳນະ. ແອດມິນກໍໄດ້ບອກເວົ້າລະອຽດແລ້ວ ຍັງບໍ່ເຂົ້າໃຈພີ່ນ້ອງ. ແອດມິນຊິເອົາແບບຮູບປະທຳໃຫ້ເບິ່ງເລີຍນີ້ ແອດມິນມາເວົ້ານີ້ ໃຫ້ໄປກວດສອບວ່າພະນັກງານຄົນນີ້ເຮັດແນວນີ້ນີ້ ຄັນບໍ່ໄປກວດສອບ ຫຼືປົດອອກຈາກການເປັນນ້ຳປະປານີ້ ດຽວຊິໄປເຮັດກັບຄົນອື່ນ. ຖ້າສົມມຸດວ່າຄລິບແອດມິນເວົ້າໄປມັນດັງຂຶ້ນປຶບ ເປັນຈັ່ງໃດພີ່ນ້ອງ? ຄົນຄົນນີ້ກໍຖືກປົດອອກ ແລ້ວກໍປະຊາຊົນກໍບໍ່ໄດ້ຖືກສໍ້ໂກງແມ່ນບໍ່? ແລະແອດມິນບໍ່ໄດ້ສ້າງປະໂຫຍດບໍ່? ເພາະວ່າຫຍັງ? ຄົນໃນປະເທດອອກມາເວົ້າຄືແອດມິນໄດ້ບໍ່? ບໍ່ໄດ້. ເລື່ອງໃໝ່ອີກ ເລື່ອງທີ່ຜ່ານມານີ້ ແອດມິນກໍຫຍັງ ເວົ້າເລື່ອງຄ່າໄຟ ກໍເວົ້າມາແລ້ວ ຕຳຫຼວດຖືກຄາດຕະກຳ ແລ້ວກໍຍັງບໍ່ມີການເຄື່ອນໄຫວຫຍັງ ກໍຍັງຫາຍງຽບ ຈັບຄົນຮ້າຍບໍ່ໄດ້ ປຸ້ນທອງຈັບຄົນຮ້າຍບໍ່ໄດ້ ປະເທດຊາດນີ້ຊິຢູ່ໄດ້ຈັ່ງໃດ? ມີຂີ້ລັກຂີ້ປຸ້ນ ແລ້ວກໍຂະໜາດຕຳຫຼວດນີ້ຖືກຄາດຕະກຳແບບນີ້ແລ້ວນີ້ ຍັງບໍ່ໄດ້ໃຫ້ຄວາມກະຈ່າງເນາະ ກໍຍັງຈັບຄົນຮ້າຍບໍ່ໄດ້ ແລະປະຊາຊົນທຳມະດາເດ ຊິອາໄສໃຜພີ່ນ້ອງ? ແອດມິນເວົ້າແບບນີ້ຄືການກະຕຸ້ນແມ່ນບໍ່ພີ່ນ້ອງ? ແລ້ວກະເຮັດໃຫ້ຜູ້ມີອຳນາດຕ້ອງລະວັງຂຶ້ນແມ່ນບໍ່? ຖ້າແມ່ນວ່າຜູ້ທີ່ເຂົາມີຍົດທີ່ໃຫຍ່ກວ່າ ເຂົາກໍຕ້ອງໄດ້ກວດສອບແລ້ວແມ່ນບໍ່ພີ່ນ້ອງ? ສັງຄົມມັນມີການວິພາກວິຈານແບບນີ້ເນາະ ໃນສະພາກໍຍັງເວົ້າແລ້ວເນາະ. ສະພາເວົ້າແນວໃດ? ເອົາໄປເບິ່ງກັນ. ບັນຫາບັກຫຼາຍ ປະຊາຊົນກໍຈົ່ມວ່າບໍ່ມີຄວາມຍຸຕິທຳອີ່ສັງຕ່າງໆ ເຂົາເຈົ້າລົງໂລກໂຊຊຽວກໍເອົາເລີຍ ປາບເຂົາເຈົ້າເລີຍ ເຫັນບໍ່? ຍຸຕິທຳບໍ່ອັນນັ້ນ? ທັງໆທີ່ເຂົາເຈົ້າລົງຄວາມຈິງ ນີ້ມັນຕ້ອງໄດ້ເບິ່ງຄວາມເປັນຈິງ. ເຫັນບໍ່? ສະແດງວ່າສະພາກໍຮູ້ແລ້ວແຫຼະບາດ. ຄົນລາວນີ້ຖ້າຄິດວ່າ ໂອ້ ການທີ່ໄປສ້າງປະໂຫຍດໃຫ້ປະເທດຊາດນີ້ ເວລາມີນ້ຳຖ້ວມ ກໍຕ້ອງໄປຊ່ອຍເຂົາ ບາງຄົນຄິດແບບນີ້. ແຕ່ວ່າສຳລັບຄົນໄປບໍ່ໄດ້ກໍສະແດງວ່າບໍ່ມີປະໂຫຍດແມ່ນບໍ່? ບາງຄົນເນາະ ໂອ້ ເປັນເສດຖີ ລະດົມ ຈົກເງິນອອກມານີ້ ບໍລິຈາກນ້ຳຖ້ວມນີ້ 100 ລ້ານເນາະ ສົມມຸດ ໂອ້ ສ້າງປະໂຫຍດໃຫ້ແກ່ປະເທດຊາດໄດ້ ແມ່ນບໍ່? ແມ່ນ. ແຕ່ຄົນຈົນບໍ່ມີເງິນບໍລິຈາກ ບໍ່ມີແມ້ແຕ່ແອັບມືຖື ທະນາຄານຊິໂອນໃຫ້ນີ້ ສະແດງວ່າເຂົາໄຮ້ຄ່າ ເຂົາບໍ່ມີຄຸນປະໂຫຍດແມ່ນບໍ່? ເຂົາບໍ່ໄດ້ລົງໄປເຮັດເດ້ ເຂົາບໍ່ໄດ້ບໍລິຈາກເດ້ ສະແດງວ່າເຂົາໄຮ້ປະໂຫຍດຕໍ່ກັບປະເທດນີ້ແມ່ນບໍ່? ບໍ່ແມ່ນ. ຢ່າງໜ້ອຍໆເຂົາກໍເສຍພາສີພີ່ນ້ອງ ສະແດງວ່າເຂົາມີປະໂຫຍດຄືກັນ. ອຸປະສົງອຸປະທານເນາະ ຖ້າແມ່ນວ່າບໍ່ມີຄົນເຫຼົ່ານີ້ ຖ້າສົມມຸດວ່າຄົນລາວບໍ່ຢາກເຮັດງານກໍ່ສ້າງ ຊິເອົາຄົນມາໃສແບກປູນພີ່ນ້ອງ? ຊິເອົາຄົນມາໃສແບກປູນ? ຊິເອົາຄົນມາໃສສົມປູນ? ຊິເອົາຄົນມາແຕ່ໃສ? ສົມມຸດວ່າຊິມີເຄື່ອງມືດີໆກໍຢ່າ ໄປຈັບໄປຄວບຄຸມອຸປະກອນຕ່າງໆ. ຖ້າທຸກຄົນຄິດວ່າຂ້ອຍບໍ່ເຮັດວຽກກໍ່ສ້າງ ຄົນລາວ 7 ລ້ານຄົນ ປານນີ້ປະເທດກໍຊິບໍ່ມີການກໍ່ສ້າງນະ ເພາະວ່າບໍ່ມີໃຜໄປປະສົມປູນ. ອັນນີ້ຄືຍົກຕົວຢ່າງເນາະ ທຸກຄົນມີປະໂຫຍດ ມີຜູ້ທີ່ເຂົາເຮັດວຽກກໍ່ສ້າງ ຈຶ່ງມີຕຶກ ຈຶ່ງມີຂົວ ຈຶ່ງມີສະພານ ຖ້າເປັນພາສາໄທ ຈຶ່ງມີບ້ານເຮືອນໃຫ້ເຮົານີ້. ຄັນເຮົາບໍ່ມີຊ່າງມາເຮັດເຮືອນ ໂອເຄ ບາງຄົນບອກເງິນຂ້ອຍເດ້ ຖ້າເຂົາບໍ່ເຮັດອາຊີບນີ້ ເຈົ້າຊິໄປຈ້າງໃຜ? ເຈົ້າເຮັດເອງໄດ້ບໍ່? ເຮັດເອງໄດ້ບໍ່? ທຸກຄົນເຮັດເອງໄດ້ບໍ່? ບາງຄົນອາດຊິຖຽງຫົວຊົນຝາເຮັດໄດ້ ແຕ່ເວົ້າໂດຍລວມນີ້ ມັນບໍ່ມີດອກວ່າຄົນຊິມາເຮັດເຮືອນເອງທຸກຄົນ. ບາງຄົນກໍໄປເຮັດວຽກປະຈຳ ບາງຄົນກໍໄປຄ້າຂາຍ. ຄົນທີ່ຄ້າຂາຍເຂົາກໍເຮັດ ເຂົາກໍບໍ່ຢາກເຮັດ ເພາະມັນເສຍເວລາເຂົາ. ຄົນເຂົາໄປເປັນພະນັກງານ ໄປເປັນທະຫານ ບາງທີເຂົາອາດຊິກໍ່ເຮືອນເປັນ ແຕ່ເຂົາກໍມີພາລະໄປເບິ່ງຊາຍແດນ. ບໍ່ແມ່ນວ່າບາງຄົນ ເວົ້າກໍ່ສ້າງ ຄັນມີຄົນເຮັດ ເຮັດໄດ້ ມັນແມ່ນຢູ່ແນວນັ້ນ. ນີ້ຄືອຸປະສົງອຸປະທານ ນີ້ທຸກຄົນມີປະໂຫຍດຕໍ່ຊາດເບິດ. ແລ້ວກໍສິ່ງສຳຄັນນີ້ ການອອກມາເວົ້າແບບນີ້ນີ້ ມັນບໍ່ມີໃຜເວົ້າໄດ້. ແອດມິນອອກມາເວົ້າເພື່ອຫຍັງ? ບາງຄົນຖືກໂກງເອົາທີ່ດິນ ມີປະໂຫຍດຕໍ່ເຂົາ ແອດມິນມີປະໂຫຍດຕໍ່ເຂົາ ເຂົາເວົ້າບໍ່ໄດ້ ເພາະວ່າບາງເທື່ອກົດໝາຍມັນເຮັດຫຍັງບໍ່ໄດ້ ບາງເທື່ອມັນບໍ່ມີການກວດສອບ ແອດມິນກໍຕ້ອງໄດ້ອອກມາເວົ້າ ສະແດງວ່າແອດມິນກໍມີປະໂຫຍດເດ້. ທຸກອາຊີບ ທັງຮູບປະທຳ ທັງນາມປະທຳ ມີປະໂຫຍດເບິດເນາະ ມີປະໂຫຍດທຸກຄົນເນາະ. ບໍ່ແມ່ນວ່າເປັນຄົນລວຍຈັ່ງມີປະໂຫຍດ ຄົນຈົນບໍ່ມີເງິນ ຫຼືວ່າຄົນພິການໄປຊ່ອຍນ້ຳຖ້ວມບໍ່ໄດ້ ເປັນຄົນບໍ່ມີປະໂຫຍດຕໍ່ປະເທດຊາດ ແມ່ນບໍ່ພີ່ນ້ອງ? ແມ່ນບໍ່ລະ? ບໍ່ມີແອັບໂອນເງິນຊ່ອຍນ້ຳຖ້ວມ ກໍເປັນຄົນທີ່ໄຮ້ຄ່າ ບໍ່ມີປະໂຫຍດຕໍ່ຊາດແລ້ວ. ຢ່າງໜ້ອຍເຂົາກໍຊື້ຂອງກິນ ເຂົາກໍເສຍພາສີໃນຫັ້ນ. ເສຍພາສີແນວໃດ? ກໍຄືການນຳເຂົ້າ ພໍ່ຄ້າແມ່ຄ້າ ເຂົາກໍຕ້ອງເສຍພາສີໃຫ້ລັດ ເຂົາກໍຕ້ອງມາຄິດລາຄານຳເຮົາເພີ່ມຂຶ້ນ ກິນກຳໄລຂຶ້ນ. ບໍ່ມີໃຜເສຍພາສີແລ້ວເອົາມາຂາຍເທົ່າເກົ່າ ແລ້ວໃຫ້ມັນຂາດທຶນດອກ. ສະແດງວ່າເຂົາກໍຕ້ອງເກັບພາສີນຳຄົນບໍລິໂພກ. ນີ້ຄືອຸປະສົງອຸປະທານທີ່ຄົນລາວຕ້ອງເຂົ້າໃຈ. ທຸກຄົນມີສິດອຳນາດແຕກຕ່າງກັນ ບໍ່ວ່າຊິເປັນພໍ່ຄ້າແມ່ຄ້າ ຊາວນາ ຈົນຮອດທະຫານ ຕຳຫຼວດ ນາຍົກລັດຖະມົນຕີ ມີປະໂຫຍດຕໍ່ຊາດເບິດເນາະ ເປັນອຸປະສົງອຸປະທານນຳກັນ. ໂອເຄ ສຳລັບມື້ນີ້ຂໍຂອບອົກຂອບໃຈ ຂອບບຸນຂອບຄຸນສຳລັບ FC ທຸກທ່ານທີ່ໃຫ້ກຽດເຂົ້າມາຕິດຕາມຟັງຮັບຊົມ ຫຼືກົດໄລກົດ Subscribe ເພື່ອຊິບໍ່ພາດຄລິບຕໍ່ໄປ EP ຕໍ່ໄປ. ສຳລັບມື້ນີ້ຂໍກ່າວຄຳວ່າສະຫວັດດີຄັບ ສະບາຍດີ ບາຍ.